ຮົາຈະໄດ້ປີນພູຂຶ້ນອີກ ຖ້າເຮົາລົງລຸ່ມແລ້ວ. ຖ້າເຮົາໄປທາງທາງໃຫຍ່ ເຮົາຈະໂຄ້ງມານີ້. ອັນນີ້ຄືທາງເກົ່າ ທາງເຂົາລັດໄປເຮືອນສູ່ເຮືອນ ຫຼືວ່າໄປມາສູ່ ໄປມາບ້ານວັງໂມງ ບ້ານນາ ບ້ານຫຼັງເກິນນະ ຈະເປັນວ່າແຕ່ຢາສູບກະບັງ ຢາຫືດເຕາະຫືດເທື່ອ. ອໍ ໄດ້ ເນື່ອງຈາກວ່າຊ່ວງນີ້ເປັນຊ່ວງທີ່ຊາວບ້ານເຂົາເຈົ້າຊັກໄຮ່ນະ ເຮັດນາ. ເດ້ ນ້ອງໆ ໄປລ້ຽງງົວເນາະ ບ້ານເທື່ອ. ອໍ ໄດ້ ເນື່ອງຈາກວ່າຊ່ວງນີ້ເປັນຊ່ວງທີ່ຊາວບ້ານເຂົາເຈົ້າຊັກໄຮ່ນະ ເຮັດນາ ແລະ ນ້ອງໆ ເຂົາເຈົ້າ ຫຼືວ່າຄົນໃນບ້ານນີ້ເຂົາເຈົ້າລ້ຽງງົວ ຈະໄດ້ລ້ຽງນະ ແຕ່ເກົ່າເຂົາເຈົ້າປ່ອຍປະເລີຍນະ ນະ. ອັນນີ້ຈະເປັນ ເຂົາເອີ້ນວ່າຫ້ວຍ ຫ້ວຍສົບລູ ຫ້ວຍສົບລູເດີທຸກຄົນເດີ ຕົວນີ້ເດີນະ. ກະເຫິງແລ້ວ ບ່າວທອງສີມີໄດ້ມາອັບເດດວິຖີຊາວບ້ານໃຫ້ທຸກຄົນເບິ່ງ ເນື່ອງຈາກວ່າຊ່ວງນີ້ເປັນຊ່ວງທີ່ລະດູຝົນທຸກຄົນເອີຍນະ ຊາວບ້ານເພິ່ນກະຊັກໄຮ່ ບາງຄົນກະເສຍຫຍ້ານະ ບາງຄົນກະເຂົ້າເອາະສ່ຳນີ້ໄດ໋ທຸກຄົນເອີຍ. ນີ້ ເຂົ້ານີ້ເອາະສ່ຳນີ້ແລ້ວ ເຫັນບໍ່ ງົວນີ້ເພິ່ນລ້ຽງນະ. ອັນນີ້ຄືນ້ຳສົບລູ ນ້ຳສົບລູນີ້ຈະໄຫຼລົງໄປໃສ່ສາຍເຊບັງເຫງ ເຂົາເອີ້ນວ່າຫ້ວຍຮູ ຫ້ວຍຮູ ຫຼືຫ້ວຍສົບຮູກໍແມ່ນນະ. ອັນນີ້ນີ້ທາງຊາວບ້ານຂອງເພິ່ນໄປຕັກນ້ຳຕັກໃນໄດ໋ ເພິ່ນຈະຂຶ້ນທາງນີ້ເດີ ທຸກຄົນເດີນະ. ເພາະວ່າທີ່ຂຶ້ນມາທາງນີ້ ໂຄ້ງໄປທາງນີ້ໄດ໋. ໂອ້ ຄົນເຮົາຈະມາທາງນີ້ນີ້ບໍ່ໄດ້ທຳມະດາທຸກຄົນເດີ. ຂ້ອຍມານັ່ງຢູ່ນີ້ນີ້ ຂ້ອຍມັກທຳມະຊາດມັນທຸກຄົນເດີນະ. ທຳມະຊາດນີ້ງາມຂະໜາດ ກັບບັນຍາກາດຍາມທີ່ເຊົ້າໆ ທີ່ເຮົາມາໃນປະມານຢູ່ 8 ໂມງປາຍໆນີ້ ບັນຍາກາດນີ້ນ້ຳໝອກອອກມາ ໂອ້ ຄັກເລີຍທຸກຄົນເດີນະ. ແຕ່ບ່າວທອງສີມາບໍ່ທັນ ເນື່ອງຈາກວ່າຝົນຕົກເດ້. ແບ້ເພິ່ນກະເພິ່ນເສືອເຄາະໄວ້ແລ້ວນະທຸກຄົນເດີນະ. ເນື່ອງຈາກວ່າຊ່ວງນີ້ເປັນຊ່ວງທີ່ຊາວບ້ານເພິ່ນນະລ້ຽງງົວລ້ຽງແບ້ນະ ໝູກະຍັງລ້ຽງທຸກຄົນເດີ. ເນື່ອງຈາກວ່າມັນໄປດຸດ ດຸດນາເຂົາ ຫຼືວ່າດຸດນັ້ນ ມັນຢູ່ຄືໝູ ສະເພາະໝູໃຫຍ່ ຄັນໝູນ້ອຍກະເພິ່ນປະໄວ້ທຸກຄົນເດີ. ສ່ວນຫຼາຍຊາວບ້ານເຂົາເຈົ້າຕັ້ງເຮືອນນີ້ ລຽບຕາມແຄມທາງ ສ່ວນຫຼາຍເຂົາເຈົ້າຈະຕັ້ງແບບຢູ່ເທິງພູແບບນັ້ນເດ້ທຸກຄົນເດີນະ. ໄດ໋ ເຮືອນເຂົາເຈົ້ານີ້ເປັນເຮືອນທີ່ວ່າແບບດັ້ງເດີມທຸກຄົນເດີນະ. ສ່ວນຫຼາຍເຂົາເຈົ້າກໍລ້ຽງເອົາໄດ໋ ເດ້ ຄືງົວນີ້ເຂົາເຈົ້າຜູກເອົາມາແບ້ ເຫັນບໍ່ ໄດ໋. ອໍ ຮະ ອັນເດ ແບ້ເຂົາເຈົ້າກໍລ້ຽງກັນທຸກຄົນເດີນະ. ເອົາ ນ້ອງໆ ເພິ່ນເລີ່ມໄປລ້ຽງແບ້ທຸກຄົນເດີ ໄດ໋. ເດ້ ນັບແຕ່ແບ້ນີ້ເຂົາເຈົ້າລ້ຽງມາເລີຍເດ້ທຸກຄົນເດີ ໄດ໋ ໄດ໋. ເນື່ອງຈາກວ່າຢ້ານມັນເຫົ່າກິນເຂົ້າເຂົາເດ້ ໄດ໋. ເດ້ ງົວກໍເຂົາເຈົ້າຜູກໄວ້ໄດ໋ ອັນນີ້ງົວຄັນມີລ້ຽງກໍຜູກ. ບາງຄອບຄົວນີ້ງົວດຳໂຕເຂົາເຈົ້າຜູກເອົານະ. ບາງຄອບຄົວກໍງົວດຳໂຕນີ້ເຂົາເຈົ້າຈະໄປລ້ຽງກັບຄົນອື່ນໄດ້ ກໍໄດ້ນະ. ຕົວນີ້ເປັນ ອັນນີ້ຄືເຮືອນເຂົາເຈົ້າທີ່ ສ່ວນຫຼາຍເຂົາເຈົ້າຈະໃຊ້ແສງໂຊລາເຊວໄດ໋ ເຮືອນຄົນດຽວ ເຮືອນໂຄເພິ່ນເຂົາໃຊ້ແສງໂຊລາເຊວ ກໍຄືຕົວນີ້ໄດ໋ ຕົວນີ້ກັບຕົວນີ້ນະ. ອັນນີ້ຄືເຮືອນຂອງແບບວ່າຢູ່ໃນຊົນນະບົດທີ່ເອົາກະຈາດນີ້ມາມຸງໄດ໋. ຕົວນີ້ແຜນການຂອງເຂົາທຸກຄົນເດີນະ. ຕົວນັ້ນຈະເປັນນ້ຳສາຍເຊບັງເຫງ ໂຕທີ່ຕິດໄຫຼຈອດກັບເຊບັງເຫງ ຕົວນີ້. ອັນນີ້ຄືຫ້ວຍສົບລູເດີທຸກຄົນເດີ. ເດ້ ຕົວນີ້ກໍແມ່ນເຮືອນທີ່ດັ້ງເດີມ ເຫັນໄດ໋ນີ້. ໂອ້ ເຮືອນເພິ່ນທຸກຄົນເດີນະ ນີ້ໄດ໋. ຖືວ່າຫຼາຍຟ້າຫຼາຍປີນີ້ ເຮົາຈະບໍ່ເຫັນທຳມະຊາດແບບນີ້ທຸກຄົນເດີນະ. ເນື່ອງຈາກວ່າຫຍັງ ຢູ່ໃນເມືອງເຮົານີ້ ມັນມີສູ່ໄດ້ຈະເຫັນວ່າທຳມະຊາດຢູ່ໃນເຂດນອກນີ້ວ່າມັນເປັນແບບເລີນະ. ເຮົາຈະເປັນແບບນັ້ນສ່ວນຫຼາຍມັນ. ແຕ່ເກົ່ານີ້ຢູ່ແຖວນີ້ນີ້ເປັນບ່ອນທີ່ເຂົາເຈົ້າຕັ້ງເຮືອນແຕ່ເກົ່າທຸກຄົນເດີ ເດີ. ບ່າວທອງສີຊິພາທຸກຄົນເລາະເບິ່ງ ເນື່ອງຈາກວ່າແຖວບ້ານສົບສະລູເຂົາເຈົ້າຍ້າຍມາເທິງ ມີກໍພ້າວຢູ່ເທິງນີ້ ເຫັນບໍ່? ທຸກຄົນເຫັນບໍ່ນີ້ນະ? ເຂົາເຈົ້າຢ້ານນ້ຳຖ້ວມນະ. ມີ 10 ປີຂ້າງຫຼັງ ຕອນກ່ອນໆນັ້ນນະ ນ້ຳຖ້ວມຢູ່ເຂດນີ້ທຸກຄົນ. ນີ້ມີໄມ້ດູ່ຫຼາຍ ໄມ້ດູ່ຫຼາຍ ແລ້ວກະມີໄມ້ດູ່ຫຼາຍ ມີເສົາເຮືອນຂອງເຂົາເຈົ້າແຕ່ເກົ່າເດ້. ນີ້ໄມ້ດູ່ຫຼາຍນີ້ນະ ແຕ່ເກົ່າເຂົາເຈົ້າຕັ້ງເຮືອນຢູ່ນີ້ ແລະ ຫຼາຍຟ້າຫຼາຍປີຢູ່ພຸ້ນໄດ໋ ອັນຫ້ວຍສົບຫຼູພຸ້ນ ຢູ່ລະຫວ່າງທໍ່ຕົວນັ້ນໄດ໋ ໂທດໄດ໋ນະ. ແຕ່ວ່າມາເຖິງປັດຈຸບັນນີ້ ນ້ຳມັນເຊາະ ເຊາະ ເຊາະໄປ ແລ້ວຊາວບ້ານເພິ່ນລະຍ້າຍເຮືອນໄດ໋ ຍ້າຍເຮືອນໄປຕັ້ງຢູ່ເທິງພຸ້ນເດ້. ຍ້າຍເຮືອນໄປຕັ້ງຢູ່ເທິງພຸ້ນໄດ໋. ອັນນີ້ຄືຈະແມ່ນສາຍເຊບັງເຫງເດີທຸກຄົນເດີນະ. ມື້ນີ້ບ່າວທົງສີຊິພາທຸກຄົນຍ່າງເລາະເບິ່ງທຳມະຊາດທຸກຄົນເລີຍ. ນີ້ ນີ້ເດ້ ອັນນີ້ມີແມ່ນເຜີໄດ໋ ອັນນີ້ໄດ໋. ອັນນີ້ຄືເສົາເຮືອນເພິ່ນແຕ່ເກົ່າ ນີ້ ເສົາເຮືອນແຕ່ເກົ່າ ນີ້ ເສົາເຮືອນແຕ່ເກົ່າໝົດໄດ໋ນີ້ ນີ້ ແມ່ນໝົດເລີຍ ເສົາເຮືອນແຕ່ເກົ່ານະ ເສົາເຮືອນແຕ່ເກົ່າ ນີ້ ນີ້ ເສົາເຮືອນເພິ່ນແຕ່ເກົ່າ. ຫຼັງຈາກທີ່ເພິ່ນມ້າງເຮືອນໄປແລ້ວ ເພິ່ນກໍປະນີ້ ຊາວບ້ານເພິ່ນກໍເຮັດທໍ່ນ້ຳລິນ ແລ້ວກໍມີວິທີການຂອງເຂົາເຈົ້າ ເອົາເຫຼັກມາເກາະເຊີ ຢ້ານທໍ່ ອັນຢ້ານນ້ຳມັນດຶງທໍ່ໄປໄດ໋ ທຸກຄົນເອີຍ. ນີ້ເດ້ ເຫັນບໍ່ນີ້ ສາຍເຫຼັກນີ້ແມ່ນໝົດລະນີ້ໄດ໋. ຄວາມໝາຍເພິ່ນຢ້ານເວລານ້ຳແຕ່ລະປີມາ ນ້ຳມັນລະຢ້ານດຶງທໍ່ ທໍ່ນີ້ກະບາງຄົນກະທໍ່ນ້ຳເພິ່ນເອົາໄປໃຊ້ໃນຄອບຄົວ ໃຊ້ໃນຄອບຄົວ ແລ້ວກະທໍ່ດຶງເຮົານາເດີທຸກຄົນເດີນະ. ອັນນັ້ນຄືເຮີນະ ເຮີ ພາສາບາລູເອີ້ນວ່າຕວກເດີທຸກຄົນເດີນະ. ນັ້ນຄືເຮີນະ. ຫຼັງຈາກທີ່ຍາມຝົນຈັກໜ້ອຍນີ້ ປີນີ້ຈັກໜ້ອຍນີ້ໃກ້ຊິຮອດນີ້ທຸກຄົນ ເດືອນ 8 ເດືອນ 9 ນີ້ ເພິ່ນຈະເອົາຈັກມາໃສ່ຫັ້ນໄດ໋ ເຮີນີ້ໄດ໋ ເພາະວ່າມັນໜັກເຕີບ ເຮີໂຕນີ້. ຂ້ອຍມາບ້ານນີ້ ຂ້ອຍເຫັນອັນດຽວບ່ອນດຽວທຸກຄົນເດີ ທີ່ເຂົາເຈົ້າຍ່າງອັນ ຫືດກະບັງນະ ພາສາບາລູເຂົາເອີ້ນວ່າຫືດອະເລາະ ນີ້ ນີ້ໄດ໋. ອັນນີ້ມີແມ່ນເຜີ ຂ້ອຍເຫັນແຕ່ບ້ານຫຼາຍຄົນເຂົາເຮັດໂຕນີ້ນະ ໄດ໋. ອັນນີ້ຢາສູບນະ ໄດ໋. ແຕ່ວ່າຂ້ອຍເຫັນຫຼາຍໆນີ້ຄືບ້ານວັງໂມງ ບ້ານນາ ບ້ານຫຼັງເກີນນະ ຈະເປັນວ່າແຕ່ຢາສູບກະບັງ ຢາຫືດເຕາະ ຫືດສັບ ຫຼາຍບ້ານນັ້ນທຸກຄົນເດີນະ. ແຕ່ບ້ານສົບສະຫຼູນີ້ ບາງຄອບຄົວກໍເຮັດ ບາງຄອບຄົວກໍບໍ່ເຮັດນະ. ຂ້ອຍມາຄັ້ງແລກແຕ່ເຮືອນຫຼັງນີ້ທຸກຄົນນະ ຊຸເຈົ້າເບິ່ງໄປນີ້ນະ ປາດໂທ້ ເຮືອນລາວນີ້ນະ. ນີ້ຄັ້ງແລກທີ່ບ່າວທົງສີມາເຫັນ ທີ່ວ່າຮ້າຍຂອງເຂົາປູຊີມັງໄດ໋. ໂອ້ ໂທ້ ອັນນີ້ຄືເຮືອນທີ່ລາວທີ່ມັກສະອາດທີ່ສຸດໃນໝູ່ບ້ານນີ້ທຸກຄົນເດີນະ. ບ່າວທົງສີຈະເບິ່ງທຸກຄົນເດີ ລາວຂຸດນີ້ເດ້ ນີ້ລາວຖົມນີ້ໄດ໋ ນີ້ນະ. ໂອ້ ໂທ້ ເດ້ ໂຕນີ້ນະເປັນ ก๊ອກນ້ຳລິນແຕ່ຄາວແຕ່ປີ 2010 ນີ້ ປີ 2010 ປັດຈຸບັນນີ້ນະ ຖືວ່າແລ້ວແຫຼະ ໂຕເດ້ນະ ໃຊ້ມີໄດ້ມາແລ້ວ ໂຕນີ້ ນີ້ ອັນນີ້ຄືຄອກງົວເພິ່ນນະ ຄອກງົວເພິ່ນ ໂຕເດ້ ນີ້ ເພິ່ນເຮັດແບບນີ້ເລີຍນະ. ບໍ່ວ່າຈະເປັນກົກໝາກມີ່ ກົກໝາກໂມງນະ ກົກໝາກລິ້ນໄມ້ໄດ໋ ໂຕໃດ ອັນນັ້ນຈະແມ່ນສາຍເຊບັງເຫງ ທີ່ແນມເຫັນນ້ອຍໆ ໂຕໃດນະ. ນີ້ ເຮືອນເພິ່ນນີ້ກໍຄືຊິແມ່ນເຮືອນແຕ່ເກົ່າແຕ່ແກ່ນະ. ອໍ ໂຕ ທຸກຄົນເອີຍ ນີ້ ຂ້ອຍຍອມຮັບວ່າເດີ່ນບ້ານຂອງລາວນີ້ສະອາດ ມີແຕ່ເຮືອນລາວຜູ້ດຽວເລີຍໃນບ້ານນີ້ ທຸກຄົນເອີຍ ບອກວ່າຮ້າຍກວ່າປູຊີມັງ. ແຕ່ຄາວສະໄໝສົງຄາມ ແຕ່ລຸ້ນຢູ່ພູຕະລັອກແຫຼະນີ້ ທຸກຄົນເອີຍນະ. ຊາວບ້ານເພິ່ນໄປຫາເຫຼັກຫາໂລຕອນຄາວນັ້ນ ເພິ່ນກໍເກັບມາເຮັດເສົາເຮືອນນະ ເລີຍເອົາໄມ້ຊຸບໃສ່ ຫາໄມ້ຊຸບຊະນີ້ ເພີ່ມມີເຮືອໂປະຫຶນ ມີເຮືອປຸຫຶນມາໄດ໋. ອັນນີ້ໄດ໋ ຍັງນະ ບາງຄອບຄົວຍັງຫຼາຍ. ໂອ້ ອັນນີ້ປ້າຍເຮືອນບໍ່ ປ້າຍ ທຸກຄົນເອີຍນະ ເປັນພາສາຫວຽດນາມ. ໂອ້ ໄດ໋ ເອົ້າ ມີເຮືອນຫຼັງດຽວນີ້ ທຸກຄົນເອີຍ ທີ່ຕິດປ້າຍອັນນີ້ ຮະ. ອັນນີ້ເປັນທາງເກົ່ານະ ທາງເກົ່າ ທາງເກົ່າແຕ່ຄາວສະໄໝສົງຄາມ ທາງນີ້ ທຸກຄົນເອີຍ. ແລ້ວກໍຜ່ານໂຮງຮຽນໄປ ມັນມີໂຮງຮຽນ ທຸກຄົນ ຢູ່ນີ້ນະ ແຕ່ຢູ່ນີ້ເດ້ ອັນນີ້ເສັ້ນທາງເກົ່າ ທຸກຄົນເອີຍນະ. ເປັນທາງເກົ່າແຕ່ຄາວນັ້ນ ນີ້ ແຕ່ຄາວສົງຄາມໄດ໋ນີ້ ໂຕເລີຍນະ. ບ້ານສົບລູນີ້ ຖ້າວ່າເຮົາມີລົງໄປເລິກໆນີ້ ເຮົາມີຮູ້ໄດ໋ ໂຕເລີຍ ມັນມີບ້ານຢູ່ລຸ່ມກໍມີນະ ເຮົາຈະໄດ້ປີນພູຂຶ້ນອີກ ຖ້າເຮົາລົງລຸ່ມແລ້ວ. ຖ້າເຮົາໄປທາງທາງໃຫຍ່ ເຮົາຈະໂຄ້ງມານີ້ ອັນນີ້ຄືທາງເກົ່າ ທາງເຂົາລັດໄປເຮືອນສູ່ເຮືອນ ຫຼືວ່າໄປມາຫາສູ່ກັນນະ ໂຕເລີຍນະ. ຫ່າງກັນປະມານຢູ່ ປະມານ 100 ແມັດ ໂຕເລີຍ. ເດ້ ຈະມີເຮືອນອີກຕ່າງຫາກໄດ໋ ຢູ່ພີ້ໄດ໋ ໂຕເລີຍນະ. ຈະຊອດເອົາທາງໃຫຍ່ ຖ້າເຮົາບໍ່ເຂົ້າໃຈ ໂຕເລີຍເດ້. ນີ້ແມ່ນໝົດ